ຕໍ່ທີ່ລາຍຊື່ ແລະ ຊີວະປະຫວັດຫຍໍ້ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 10 ແຂວງວຽງຈັນ, ເຊິ່ງວ່າມີຈຳນວນຜູ້ສະໝັກ 14 ທ່ານ, ໃນນັ້ນແມ່ນເລືອກເອົາ 10 ທ່ານ. ສຳລັບລາຍຊື່ບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ, ມີດັ່ງນີ້. ນຳເບີ 1 ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ, ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສະເໜີໂດຍກະຊວງສຶກສາທິການ ແລະ ກິລາ. ນຳເບີ 2 ທ່ານປະລິນຍາເອກ ພູທະນູເພັດ ໄຊສົມບັດ, ກຳມະການສູນກາງພັກສະໄໝທີ 12, ເລຂາຄະນະພັກແຂວງວຽງຈັນ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 3 ທ່ານ ອິນທະປັນຍາ ຂຽວວົງພະຈັນ, ຮອງເລຂາຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ສະເໜີໂດຍສຳນັກງານປະທານປະເທດ. ນຳເບີ 4 ທ່ານ ສີທົນ ແສງພະຈັນ, ກຳມະການປະຈຳພັກແຂວງວຽງຈັນ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 5 ທ່ານນາງ ເພັດສະໝອນ ສອນ, ກຳມະການປະຈຳພັກກະຊວງ, ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ສະເໜີໂດຍກະຊວງການເງິນ. ນຳເບີ 6 ທ່ານນາງ ຈັນທະຄອນ ສີອຳພອນ, ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງວຽງຈັນ, ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ, ສະເໜີໂດຍສະພາປະຊາຊົນແຂວງວຽງຈັນ. ນຳເບີ 7 ທ່ານນາງ ວົງເດືອນ ວັດຕະໂສ, ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 8 ທ່ານ ເຕັງເມັງ ຢ່າງລືໄຊ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງວຽງຈັນ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 9 ທ່ານ ດອກເຕີ ນາງ ວັນເພັງ ພັນທະນາໄລ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງວຽງຈັນ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 10 ທ່ານ ສີສະໄຫວ ແກ້ວດາລະວິນ, ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 11 ທ່ານ ພັນໂທ ບຸນນຳ ຈັນທອງສີ, ຮອງເລຂາໜ່ວຍພັກ ຄະນະປະຈຳ, ປະທານຄະນະກຳມະການຍຸຕິທຳ ແລະ ປກຊ-ປກສ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ. ນຳເບີ 12 ທ່ານນາງ ສຸກສະຫວາດ ບຸນມາແສງ, ຮອງເລຂາຄະນະພັກຮາກຖານສານປະຊາຊົນພາກກາງ, ຜູ້ພິພາກສາຊັ້ນ 4, ຮອງປະທານສານປະຊາຊົນພາກກາງ, ສະເໜີໂດຍສານປະຊາຊົນສູງສຸດ. ນຳເບີ 13 ທ່ານ ຕູຊົງ ໂບຊີຕົງຊື, ກຳມະການຄະນະໜ່ວຍພັກຮາກຖານ, ຫົວໜ້າພັດທະນາວຽກງານສະພາແຫ່ງຊາດ, ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 14 ທ່ານ ຄຳຫຼ້າ ສີສຸວົງ, ຄະນະໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ສະເໜີໂດຍຄະນະກຳມະການປົກຄອງແຂວງວຽງຈັນ.